ການນຳແຂວງໄຊສົມບູນໄດ້ປະຕິບັດການຍ້ອງຍໍຢ່າງສົມກຽດຕໍ່ກັບທີມຜູ້ຊ່ຽວຊານດຳນ້ຳໃນຖ້ຳ ແລະ ທີມກູ້ໄພທີ່ປະຕິບັດພາລະກິດຊ່ວຍເຫຼືອຜູ້ປະສົບໄພຕິດຄ້າງຢູ່ພາຍໃນຖ້ຳຂອງເມືອງລ່ອງແຈ້ງ ແຂວງໄຊສົມບູນ. ພິທີມອບຮັບໃບຍ້ອງຍໍຂັ້ນລັດຖະບານ ແລະ ຂັ້ນແຂວງໃຫ້ກັບທີມຊ່ຽວຊານດຳນ້ຳໃນຖ້ຳ ພ້ອມດ້ວຍທີມກູ້ໄພທັງພາຍໃນ ແລະ ຕ່າງປະເທດ ຜ່ານການປະຕິບັດການຊອກຄົ້ນ ແລະ ຊ່ວຍເຫຼືອຜູ້ທີ່ປະສົບໄພຕິດຄ້າງຢູ່ພາຍໃນຖ້ຳຂອງບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ໄດ້ຈັດຂຶ້ນຢ່າງສົມກຽດໃນຕອນແລງຂອງວັນທີ 6 ມິຖຸນາ 2026 ນີ້ ຢູ່ທີ່ສະໂມສອນກອງບັນຊາການທະຫານເມືອງລ່ອງແຈ້ງ ໂດຍການເຂົ້າຮ່ວມຂອງທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ປະທານສະພາປະຊາຊົນແຂວງໄຊສົມບູນ ພ້ອມດ້ວຍຄະນະນຳຂອງແຂວງ, ການນຳເມືອງລ່ອງແຈ້ງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນນີ້ໃບຍ້ອງຍໍຂັ້ນລັດຖະບານໃຫ້ກຽດມອບໂດຍແມ່ນທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ແລະ ທ່ານນາງ ເພັດສະໄໝ ໂພໄຊຍະວົງ ຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ, ປະທານຄະນະກຳມະການປົກຄອງໄພພິບັດ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ແລະ ໃບຍ້ອງຍໍຂັ້ນແຂວງໄຊສົມບູນ ໃຫ້ກຽດມອບໂດຍແມ່ນທ່ານ ບຸນພອງ ຄຳມະນີວົງ ເລຂາຄະນະບໍລິຫານງານພັກຂອງເມືອງລ່ອງແຈ້ງ ແຂວງໄຊສົມບູນ. ການມອບໃນຄັ້ງນີ້ແມ່ນເພື່ອເປັນການສະແດງເຖິງຄວາມຮູ້ບຸນຄຸນ, ຍ້ອງຍໍສັນລະເສີນ ແລະ ຍົກຍ້ອງເຊີດຊູກຽດອັນສູງສົ່ງຕໍ່ກັບຄວາມເສຍສະຫຼະ, ຄວາມກ້າຫານ ແລະ ຄວາມເປັນມືອາຊີບຂອງທີມຜູ້ຊ່ຽວຊານດຳນ້ຳໃນຖ້ຳ ແລະ ທີມກູ້ໄພຈາກທຸກພາກສ່ວນ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ຮ່ວມແຮງຮ່ວມໃຈກັນໃນການປະຕິບັດໜ້າທີ່ຢ່າງຕັ້ງໜ້າ, ຝ່າຟັນອຸປະສັກ ແລະ ຄວາມສ່ຽງຕ່າງໆ ຈົນສາມາດຊ່ວຍເຫຼືອຜູ້ທີ່ປະສົບໄພອອກມາໄດ້ຢ່າງປອດໄພ, ເຊິ່ງເປັນຜົນງານອັນໃຫຍ່ຫຼວງ ແລະ ມີຄວາມໝາຍທາງດ້ານມະນຸດສະທຳຢ່າງແທ້ຈິງ. ນອກຈາກນັ້ນກໍຍັງມີພິທີບາສີສູ່ຂວັນໃຫ້ກັບທາງທີມຜູ້ຊ່ຽວຊານດຳນ້ຳໃນຖ້ຳ ແລະ ທີມກູ້ໄພຕາມຮີດຄອງປະເພນີ ເພື່ອຮຽກຂວັນໃຫ້ກັບຄືນມາຢູ່ກັບເນື້ອກັບຕົວ, ປັດເປົ່າສິ່ງທີ່ບໍ່ດີຕ່າງໆ ຈາກການປະຕິບັດພາລະກິດໃນຄັ້ງນີ້ໃຫ້ໝົດໄປ ຕາມຄວາມເຊື່ອທີ່ເຄີຍປະຕິບັດກັນມາ, ເພື່ອອວຍພອນໄຊອັນປະເສີດ, ສົ່ງຄວາມປາດຖະໜາດີໃຫ້ແກ່ທີມກູ້ໄພທຸກໆທ່ານ ຈົ່ງມີສຸຂະພາບພະລານາໄມທີ່ແຂງແຮງ, ມີຈິດໃຈທີ່ເຂັ້ມແຂງ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານ, ພ້ອມກັບເດີນທາງກັບຄືນພູມລຳເນົາ ກໍຄືປະເທດຂອງຕົນດ້ວຍຄວາມສະຫວັດດີພາບ.